ສະບາຍດີ ຜູ້ຊົມມາຕິດຂ່າວ. ກອງທັບອາກາດອາເມລິກາໄດ້ລາຍງານວ່າ ໄດ້ທົດສອບການຍິງຂີປະນາວຸດຂ້າມທະວີບ ມິນິດແມນ 3 ຍິງຈາກຖານທັບອາກາດລັດແຄລິຟໍເນຍ ມີຈຸດປະສົງເພື່ອປະເມີນຄວາມໜ້າເຊື່ອຖື, ຄວາມພ້ອມໃນການປະຕິບັດການ ແລະ ຄວາມແມ່ນຍຳຂອງລະບົບ. ໄດ້ຍິງຈາກເຮືອດຳນ້ຳຈຳນວນສີ່ລູກ. ແລະ ອາເມລິກາວາງແຜນຈະຕິດຕັ້ງຂີປະນາວຸດໃນຢູໂຣບ ແລະ ເອເຊຍແປຊິຟິກ ໂດຍໃຊ້ເວລາບິນຈາກເຢຍລະມັນໄປຣັດເຊຍພຽງແຕ່ 6 ຫາ 7 ນາທີ. ອາເມລິກາມີຄວາມຕັ້ງໃຈຈະທົດສອບອາວຸດນິວເຄຍອີກຄັ້ງ ແລະ ກຳລັງຂະຫຍາຍອາວຸດຍຸດທະສາດ. ໂດນັລ ທຣຳ ມີຄຳສັ່ງໃຫ້ກັບມາທົດສອບອາວຸດນິວເຄຍ ແລະ ອາເມລິກາຈະຖອນໂຕອອກຈາກສົນທິສັນຍາ, ຖືເປັນການສານຕໍ່ນະໂຍບາຍການຄວບຄຸມຂະຫຍາຍອາວຸດນິວເຄຍ, ຊຶ່ງທາງຣັດເຊຍໂດຍແມ່ນປູຕິນໄດ້ຕອບໂຕ້ ສັ່ງໃຫ້ກະຊວງການຕ່າງປະເທດ ແລະ ກະຊວງປ້ອງກັນປະເທດ, ລວມເຖິງໜ່ວຍຂ່າວກອງ ລວບລວມຂໍ້ມູນພາຍໃນຄະນະມົນຕີຄວາມໝັ້ນຄົງຂອງຣັດເຊຍ ແລະ ພ້ອມສຳລັບການທົດສອບນິວເຄຍຂອງຕົນ. ມາເບິ່ງວິດີໂອ.